ສະບາຍດີ. ໂອ້ ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ມາ ມາ ມາ. ໂອ້ ຮັກແພງ ຮັກແພງ. ໂດຍ ໂດຍ. ນີ້ບໍ່ ຜູ້ດອຍ? ໂດຍ ໂດຍ ໂດຍ. ໂອ້ຍ ສະບາຍດີເດີ ສະບາຍດີ. ອັນນີ້ນ້ອງ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດ ຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະຕອນນີ້ເນາະ ເປັນເວລາຢູ່ທີ່ນີ້ 1 ທຸ່ມກວ່າແລ້ວເນາະ ກະມືດແລ້ວແຫຼະພໍ່ແມ່ພີ່ນ້ອງ. ຫຼັງຈາກທີ່ເຮົາແຕ່ງຄົບແຕ່ງກິນແລ້ວແລ້ວເນາະ ກໍເລີຍວ່າໂທໄປຫາທາງທີມງານຂອງບ່າວຕຽງທອງເນາະ ວ່າຮອດບ່ອນໃດຫັ້ນນະ ຢາກຮູ້ເນາະ. ກະພໍດີເຮົາແຕ່ງຄົບແຕ່ງກິນໄວ້ລໍຖ້າເພິ່ນເນາະ ໂທໄປແຕ່ກີ້ຫັ້ນ ເພິ່ນຮັບສາຍເຮົາ ເພິ່ນບອກເຮົາວ່າຍັງປະມານ 10 ກິໂລແມັດ ພໍ່ແມ່ພີ່ນ້ອງ. ກະຫົນທາງມັນເປັນຫົນທາງທີ່ວ່າດອຍສູງຊັນ ແລ້ວກໍເປື້ອນພໍສົມຄວນເລີຍແຫຼະເນາະ. ຖ້າຫາກວ່າຜູ້ໃດເຄີຍມາກໍໜ້າຈະຮູ້ດີ ພໍ່ແມ່ພີ່ນ້ອງ ເສັ້ນທາງລະຫວ່າງເມືອງປາກແບງ ແຂວງອຸດົມໄຊ ມາທີ່ເມືອງຜາອຸດົມ ແຂວງບໍ່ແກ້ວເນາະ. ກະຕອນນີ້ບ່າວລີກໍເລີຍວ່າຈະໄປຈອງຫ້ອງເນາະ ໄປຈອງຫ້ອງພັກໄວ້ລໍຖ້າທີມງານຂອງເພິ່ນເນາະ ຢ້ານມັນເຕັມຫັ້ນນະ ເພາະວ່າເມືອງເຮົາເປັນເມືອງນ້ອຍເນາະ. ຖ້າຫາກວ່າເຮົາບໍ່ໄປໄວຊີ້ ຖ້າຫາກມັນເຕັມມາ ມັນຈະຫຍຸ້ງຍາກເນາະ ໃນການຫຼັບການນອນຫັ້ນນະ. ບ່າວລີກໍເລີຍວ່າຈະເຂົ້າໄປຈອງຫ້ອງພັກ ລໍຖ້າເພິ່ນເລີຍ ແລ້ວກໍລໍຖ້າເພິ່ນຢູ່ຫັ້ນ ເພາະວ່າກ່ອນຈະຮອດເຮືອນຂອງບ່າວລີຫັ້ນນະ ມັນຕ້ອງໄດ້ຜ່ານຕົວເມືອງມານະ. ບ່າວລີຈະລໍຖ້າເພິ່ນຢູ່ຫັ້ນ ແລ້ວກໍຈອງຫ້ອງພັກພ້ອມ ເພິ່ນມາກໍໃຫ້ເອົາເຄື່ອງເອົາຂອງປະໄວ້ທີ່ຫ້ອງພັກກ່ອນ ຫຼັງຈາກນັ້ນຈຶ່ງຄ່ອຍພາມາກິນເຂົ້າກິນນ້ຳຢູ່ເຮືອນຂອງບ່າວລີເນາະ. ກະລະຫວ່າງທາງທີ່ເຮົາຈະໄປກໍຜ່ານເຮືອນຄູດອຍພໍດີ ດຽວຈະໂທຫາຄູດອຍກ່ອນເນາະ ໃຫ້ຄູດອຍເມືອນຳ. ຕອນນີ້ທາງນ້ອງເຫຼື້ອມຖືກ້ອງ ພໍ່ແມ່ພີ່ນ້ອງ. ສະບາຍດີປານໃດນ້ອງເຫຼື້ອມ? ສະບາຍດີ. ອັນນີ້ກໍຄືສຽງນ້ອງເຫຼື້ອມ ພໍ່ແມ່ພີ່ນ້ອງ ສຽງຫຼໍ່ໆແບບນີ້ແຫຼະເນາະ. ກະດຽວເຮົາຈະໂທຫາຄູດອຍ ພໍ່ແມ່ພີ່ນ້ອງ ໃຫ້ເມືອນຳກັນເນາະ. ໄດ້ບໍ່ເນາະ? ເປັນຫວັດເປັນໄອ ພໍ່ແມ່ພີ່ນ້ອງເອີຍ. ຕື່ນເຕັ້ນໃຈເລີຍ ພໍ່ແມ່ພີ່ນ້ອງ ຕື່ນເຕັ້ນເນາະ ແບບຈະໄດ້ເຫັນທາງທີມງານຂອງເພິ່ນເນາະ. ບໍ່ແທ້ບໍ່ວ່າກໍຊິບໍ່ໄດ້ເຫັນຫັ້ນນະ. ໂອເຄ ດຽວເຮົາໂທຫາຄູດອຍ ວ່າຄູດອຍຈະຢູ່ເຮືອນ ໜ້າຈະຢູ່. ມື້ຕອນສວຍເຮົາກໍມາຫາຢູ່. ຄູດອຍອອນລາຍຢູ່. ຕິດຢູ່ເນາະ. ອາໂລ ຮັບໄວຂະໜາດ. ອາໂລ ຄືວ່າຮັບໄວແທ້ ລໍຖ້າຈັກໜ້ອຍໜຶ່ງກໍບໍ່ວ່າ. ຢູ່ເຮືອນຕິ? ຢູ່ເຮືອນນັ້ນແຫຼະ. ເອີ ແນ່ ພໍດີດຽວນີ້ຫັ້ນ ທາງທີມງານຂອງຕຽງທອງເພິ່ນຫັ້ນ ຍັງປະມານ 10 ກິໂລແມັດຊິຮອດຫັ້ນນະ. ເຮົາກໍເລີຍວ່າຈະເມືອຈອງຫ້ອງພັກໄວ້ໃຫ້ເພິ່ນຫັ້ນນະ ຢ້ານມັນຊິເຕັມຫັ້ນແດ່ ກໍເລີຍຜ່ານມານີ້ ກໍເລີຍວ່າຊິຊວນເມືອນຳຫັ້ນນະ ເມືອລໍຖ້າຢູ່ຫັ້ນ. ຫຼັງຈາກເຂົ້າຫ້ອງພັກປຶບ ແລ້ວກໍມາກິນເຂົ້າຢູ່ເຮືອນເຮົານີ້. ໂອເຄ ໂອເຄ ໂອເຄ. ໂອເຄ ກຽມຕົວອອກມາຊັ້ນນະ. ໂອເຄ ພໍ່ແມ່ພີ່ນ້ອງ ສະບາຍຫາຍຫ່ວງເນາະ ສະແຕນບາຍຕະຫຼອດ 24 ຊົ່ວໂມງ. ໂອເຄ ດຽວເຮົາໄປຫາຄູດອຍເພິ່ນກ່ອນເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ໃກ້ໆຈະຮອດທີ່ພັກຂອງຄູດອຍແລ້ວເນາະ. ອໍ ເບິ່ງສະພາບເສັ້ນທາງ ບໍ່ຮູ້ວ່າຈະແຈ້ງບໍ່ ເພາະວ່າເຮົາໃຊ້ເປັນໂກໂປຣຖ່າຍນະ ພໍ່ແມ່ພີ່ນ້ອງ ກໍເລີຍວ່າຄ່ອນຂ້າງຈະມືດແດ່ເນາະ. ເຮີ້ຍ ເຫັນບໍ່ເລື່ອງ? ເຫັນໜ້ອຍໜຶ່ງ ເຫັນໜ້ອຍໜຶ່ງເນາະ. ເບິ່ງທາງເຮົາພີ້ດີກ່ອນ ເຫັນຢູ່ບໍ່ທາງນີ້? ເຫັນ. ກະໃກ້ໆຈະຮອດເນາະ ເຮືອນຄູດອຍ ພໍ່ແມ່ພີ່ນ້ອງ. ປ້າ ເສັ້ນທາງນີ້ສຸດໃຈເລີຍ. ໂອ້ຍ ໂອ້ ລົດຄັນນີ້ຟ້າວແທ້. ທາງມັນແຄບເນາະ ໄປສອງຄັນບໍ່ໄດ້ແຕ່ກີ້ນະ. ຮອດລະ ເຮືອນຄູດອຍ. ເນາະ ລໍຖ້າຄູດອຍຢູ່ນີ້. ມາບໍ່? ມາພຸ້ນ ກຳລັງມາຕິ. ເຈົ້າ ພໍ່ແມ່ພີ່ນ້ອງເອີຍ ກ່ອນຈະມາຮອດບໍ່ທຳມະດາເນາະ. ຄວາມຈິງຫັ້ນເພິ່ນອອກເດີນທາງມາຕັ້ງແຕ່ມື້ວານນີ້ ອອກເດີນທາງມາ ມານອນຢູ່ທີ່ເມືອງຫົງສາເນາະ ແລ້ວກະຈຶ່ງຕື່ນມາ ແລ້ວກະຈຶ່ງເດີນທາງມາເມືອງຜາອຸດົມເນາະ. ກະເພິ່ນກະໜ້າຈະແວະຖ່າຍຄລິບມານຳແດ່ເນາະ ແຈກຢາຍຂະໜົມຂະໜົມຕາມທາງທີ່ເຫັນນັ້ນແຫຼະເນາະ ກະເລີຍມາຊ້າແດ່ຈັກໜ້ອຍ. ນີ້ຄູດອຍ ຄວາມຫຼໍ່ເນາະ ສຸດຍອດ. ສະບາຍດີ. ໂດຍ ສະບາຍດີ. ມາຮອດຕັ້ງແຕ່ມື້ໃດ? ໂອ້ ມາໄດ້ສອງມື້ລະ. ສອງມື້ລະ. ແມ່ນ. ມາລໍຖ້າທາງທີມງານເພິ່ນເນາະ. ແມ່ນໆໆ ທີ່ຈະໄດ້ພົບປະໂອ້ລົມ. ແຕ່ງກິນແລ້ວ ແລ້ວໂທຖາມເພິ່ນວ່າຍັງອີກ 10 ກິໂລແມັດ. ອໍ ກໍເລີຍວ່າຊິອອກເມືອເຊົ່າຫ້ອງ ເມືອຈອງຫ້ອງພັກໄວ້ ຢ້ານມັນເຕັມຫັ້ນນະ. ໂອເຄ ໂອເຄ ເນາະ ເພາະເມືອງເຮົາມັນບໍ່ຄືເມືອງໃຫຍ່ຫັ້ນນະ. ໂອເຄເນາະ ເຮົາເດີນທາງກັນຕໍ່ລະ. ໂດຍ ສະບາຍດີ. ສະບາຍດີບໍ່? ໂດຍ ໄປມາຮອດແລ້ວ. ຮອດແລ້ວບໍ່? ແມ່ນ ຢູ່ເຮືອນ ຈະຢູ່ຝັ່ງໃດ? ອ້າວ ດຽວນີ້ເຈົ້າຮອດໃສກໍ? ຮອດອັນນີ້ ມັນມີຮ້ານນີ້ ຮ້ານຂາຍກັບເຂົ້ານີ້ນະ ຮ້ານອາຫານນີ້. ມີປະຕູມ້ວນສອງບານບໍ່? ຮະ? ມີປະຕູມ້ວນສອງບານບໍ່? ມີປະຕູມ້ວນສອງບານ. ອັນຮ້ານຂາຍກັບເຂົ້ານະ. ແມ່ນບໍ່ ຫຼືວ່າຈັ່ງໃດ? ເບິ່ງ ເປີດກ້ອງເບິ່ງເນາະ. ຮ້ານອາຫານນາງບົວວັນ. ຮ້ານອາຫານນາງບົວວັນ. ມາຫາໝູ່ເດີ. ອັນ ຮູ້ຈັກຢູ່ບໍ່? ຮ້ານອາຫານນາງບົວວັນ. ຮ້ານອາຫານ ລອງສົ່ງມາໃຫ້ຂ້ອຍໃໝ່ດູຫາ ຕຳແໜ່ງປັດຈຸບັນນີ້. ບໍ່ ອັນ ລອງເປີດກ້ອງໃຫ້ຂ້ອຍເບິ່ງ ຂ້ອຍ ດຽວນີ້ຂ້ອຍກໍເຂົ້າມາໃນເມືອງນີ້ແຫຼະ. ອັນເດ້ ຄູດອຍ ຄູດອຍ. ຫືມ? ໂອ້ ໜ້າຈະຢູ່ເທິງພຸ້ນຕິນີ້ນະ. ໜ້າຈະຢູ່ເທິງ ຢູ່ເທິງ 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 ຢູ່ເທິງ. ເບິ່ງ ລໍຢູ່ຫັ້ນ. ບ້ານເຈົ້າຊື່ບ້ານຫຍັງເກາະ? ບ້ານປຸງລາດ. ຮະ? ບ່ອນຫັ້ນ ດຽວຖາມວ່າຫັ້ນ ບ່ອນເປັນບ້ານພຽງຄຳແມ່ນບໍ່? ດຽວລອງຖາມເຂົາເຈົ້າເບິ່ງດູວ່າ ດຽວນີ້ຫັ້ນຢູ່ບ້ານຫຍັງເກາະ? ຖາມເຂົາເຈົ້າບ່ອນນັ້ນຕະກີ້. ອັນນີ້ຢູ່ບ້ານຫຍັງແມ່? ໂອ້ ສົມສະຫວາດ. ສົມສະຫວ່າງ. ສົມສະຫວ່າງບໍ່? ເອົາຕົງລົງໄປອີກບໍ່? ທາງຕົງລົງໄປບໍ່? ອໍ ແລ້ວອັນນີ້ແມ່ນຮ້ານ. ໂດຍ ໂດຍ ຂອບໃຈ ຂອບໃຈ. GPS ຄືພາມານີ້ນະ. ອັນນະ ເຈົ້າຢູ່ຫັ້ນຖ້າເລີຍ ບາດດຽວຂ້ອຍໄປຫາ. ຢູ່ໃກ້ໆກັນຊື່ໆ. ຮະ? ຢູ່ຫັ້ນຖ້າ ດຽວຂ້ອຍໄປຫາ. ໂອເຄ ໂອເຄ. ໂດຍ ໂດຍ ໂດຍ. ດຽວຈັບຂອງອ້າຍເລີຍນະ ສອງອັນເລີຍ. ສົມສະຫວ່າງຢູ່ລຸ່ມພຸ້ນ. ໂອເຄ ເພິ່ນຢູ່ສົມສະຫວ່າງ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຫັນລົດຂອງທີມງານເພິ່ນແລ້ວລະ ຄາດວ່າໜ້າຈະແມ່ນເນາະ. ແມ່ນໆ ໄຟລ້ຽວ. ເພາະວ່າໂທຫາກັນຕະກີ້ແລ້ວ ເພິ່ນວ່າຢູ່ຮ້ານອາຫານອັນນີ້ຫັ້ນນະ ແຕ່ວ່າບ່າວລີກໍຈື່ສຽງຂອງເຈົ້າຂອງຮ້ານໜ້ອຍໜຶ່ງ. ໜ້າຈະເປັນຄັນທາງໜ້ານະ ບ່າວລີເນາະນີ້. ແມ່ນໆ ສອງຄັນຮຽງກັນ. ຈື່ເຈົ້າຂອງຮ້ານຢູ່ ເພາະວ່າເຮົາມາສົ່ງນ້ຳຕະຫຼອດ ຈື່ສຽງເພິ່ນ. ແມ່ນແລ້ວນະ ເປີດຕີໄຟຢູ່ນະ. ວ້າວ ທາງ ໂອ້ໂທ້ ພີ່ນ້ອງເອີຍເນາະ ຕອນນີ້ກະໜ້າຈະແມ່ນແລ້ວ ພີ່ນ້ອງເອີຍເນາະ. ແມ່ນແລ້ວ ເມື່ອກີ້ກັບບ່າວລີໄປຮັບຢູ່ໃນເມືອງພຸ້ນ ແຕ່ວ່າເພິ່ນມາກາຍທາງພີ້ເນາະ ບ່າວລີ. ໂດຍ ເຮັດແນວໃດ ບໍ່ລົງເນາະ ຫຼືວ່າແນວໃດ? ລົງໄປ ລົງໄປໜ້ອຍໜຶ່ງ ໄປຖາມກັນເນາະ ແລ້ວກໍເຮົາກໍນຳພາເພິ່ນໄປ. ແມ່ນລະ. ໂອ້ ລົດນີ້ບໍ່ໄດ້ຕິດປ້າຍເລີຍເດ້ ບ່າວລີ. ແມ່ນບໍ່? ນີ້ ພີ່ນ້ອງເອີຍ. ສະບາຍດີ. ສະບາຍດີ ສະບາຍດີ. ໂອ້ ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ມາ ມາ ມາ. ໂອ້ ຮັກແພງ ຮັກແພງ. ໂດຍ ໂດຍ. ນີ້ບໍ່ ຄູດອຍ? ໂດຍ ໂດຍ ໂດຍ. ໂອ້ຍ ສະບາຍດີເດີ ສະບາຍດີ. ອັນນີ້ນ້ອງຊາຍນີ້ນະ. ບໍ່ ມາເຮັດວຽກນຳ. ຢູ່ໃສກໍເຮືອນ? ໄປທາງພຸ້ນເຮືອນນະ ຍັງບໍ່ຮອດເທື່ອ. ເອີ ຈີບວຽກມັນມາດຽວນີ້ເນາະ. ໂດຍ ສະບາຍດີ. ຂອບຄຸນບ່າວຕູນຍາວ. ໂດຍ ສະບາຍດີ ສະບາຍດີ. ເປັນແນວໃດເສັ້ນທາງ? ສົມບຸກສົມບັນເນາະ. ໂດຍ ໂດຍ ກະໂອເຄຢູ່ເນາະ ແຕ່ວ່າກະເຮົາກະເຄີຍໄປມາຢູ່ແຖວເຊໂປນ ອັນນີ້ກະແບບນີ້ແຫຼະ. ອໍ ໄດ້ຢູ່ດອກ ແຕ່ວ່າມັນຊິ ເຮົາກະເວລາບໍ່ໄດ້ເດ້ບັດນີ້ ເພາະວ່າມັນຊິຊ້າຫັ້ນນະ ແລ່ນໄວບໍ່ໄດ້. ມື້ວານນີ້ກະວ່າຢູ່ວ່າຊິມານີ້ ບໍ່ຢາກໃຫ້ມາປານໃດ ກະວ່າແຊດຫາທາງ ຂຶ້ນໄດ້ໃດ ຂຶ້ນຮອດພູເທິງແລ້ວບໍ່ເບິ່ງທາງ ກະເລີຍມັນຄົງຊິແບບມັນມືດນະ ບັດຝົນມັນຕົກພ້ອມຕອນແລງນະ ຂ້ອຍກະເລີຍວ່າ ໂອ້ ມັນຄົງຊິມື່ນນະ ບໍ່ໄຫວດອກ ຂ້ອຍກະເລີຍຖອຍໄປພັກເມືອງປາກແບງກ່ອນ. ໂອເຄເນາະ ພາກັນໄປກິນເຂົ້າກິນນ້ຳຢູ່ເຮືອນ. ໂອ້ ໂດຍ ໄດ້ ໄດ້ ເຮືອນໄປອີກບໍ່? ໂດຍ ໄປອີກໜ້ອຍໜຶ່ງ. ໄປ ໄປ ໄປ. ໂອ້ ເຈົ້າຂອງນ້ຳດື່ມເດີ ເອີ ເຈົ້າຂອງໂຮງງານນ້ຳດື່ມເດີ ບໍ່ໄດ້ແກ່ນ້ຳມາກິນ ທຳມະດາເດ້ນີ້. ໂອ້ ໄປ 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 ທົດລອງເຮັດເບິ່ງ. ໂອ້ ເຈົ້າຂອງນ້ຳດື່ມ. ໂອ້ຍ ພີ່ນ້ອງເອີຍ ເສຍດາຍແຕ່ວ່າມັນມືດເນາະ ເບົາຫຼີເນາະ. ແມ່ນ ບໍ່ເຫັນໜ້າເຫັນຕາກັນດີ. ແມ່ນໆໆ ອຸ້ຍ ຮອດແລ້ວ ເນາະ ຮອດຫໍໄປເຮືອນເຮົາລະ. ປ້າ ເບົາຫຼີ ພີ່ນ້ອງເອີຍ. ແມ່ນ ນ້ຳດື່ມເປີດໄວ້ຂາຍ ບ່ອນສຸກເສີນ ພີ່ນ້ອງເນາະ. ເບົາຫຼີ ເບົາຫຼີບໍ່ທັນໄປສົ່ງ ແລ້ວກະຄືລູກຄ້າມາເອົາເອງຢູ່ເຮືອນເລີຍ ພີ່ນ້ອງ. ເຊີນເດີ ເຊີນເດີ. ໂດຍ ເຮັດແທ້ນີ້ເນາະ ມີທັງຮ້ານອາຫານ ມີທັງ ຫຼາຍຢ່າງເດ້. ໂອ້ ນ້ຳດື່ມພ້ອມ. ໂດຍ ແມ່ນ ທຳມະດາບໍ່ດີ ເປັນຮ້ານເຝີ ຮ້ານເຝີ ແລ້ວກະນ້ຳດື່ມ ນ້ຳດື່ມທີເອັດ. ໂອ້ ເນາະ ຕຸກເທົ່າໃດຢູ່ພີ້ ເບົາຫຼີ? ຕຸກ 10,000 ກີບ. 10,000. ແມ່ນ. ອັນນີ້ເໝົາຢູ່ຮ້ານບໍ່ ຫຼືສົ່ງ? ໄດ້ໄປສົ່ງ ໄດ້ໄປສົ່ງພ້ອມ. ແມ່ນ ຊ່ວງນີ້ກະນີ້ແຫຼະ ຫຍຸ້ງໆກັບສົ່ງນ້ຳນີ້ແຫຼະ. ເອີ ດີແລ້ວພີ່ນ້ອງເນາະ ມີທຸລະກິດເປັນຂອງເຈົ້າຂອງ. ແກ່ນ້ຳເນາະ. ເອີຍ ບໍ່ມີຫຍັງໄດ້ຕົວ ນີ້ ດີເດ້ ຍັງບໍ່ມີຫຍັງເລີຍ. ມີແຕ່ໂຕຄືຫົວໃຈເຮົາ ໃຈໄປໃຫ້ຄົນອື່ນແລ້ວຕິ. ເຊີນນັ່ງ ນັ່ງພັກຜ່ອນ ນັ່ງພັກຜ່ອນ ພີ່ນ້ອງເອີຍເນາະ ເຫັນແຕ່ໃນຄລິບຫັ້ນແຫຼະ. ໂດຍ ໄປລອຍເປີດໂຮງງານນ້ຳເປັນຕອນແລກ ພີ່ນ້ອງເອີຍ. ໄດ້ ຂາຍນ້ຳໄດ້ 3-4 ເດືອນ 4 ເດືອນລະ. ພໍໄດ້ຢູ່ບໍ່? ກະພໍໄດ້ຢູ່. ຖ້າວ່າສົ່ງທັນ. ບໍ່? ແມ່ນ ໂອ້ ຈົນສົ່ງບໍ່ທັນພຸ້ນ. ໂອ້ຍ ສະແດງວ່າຂາຍດີ. ຂາຍດີສົມຄວນ. ນັ່ງເດີ ນັ່ງເດີ ເຊີນນັ່ງ. ເຈົ້າ ພີ່ນ້ອງເອີຍ ໄດ້ແຕ່ຂາຍເຝີຂາຍໝີ່. ລູກໃຜ? ລູກຂ້ອຍ. ລູກໃຜ? ລູກໃຫ້ຕິ. ມີລູກຈັກຄົນແລ້ວບໍ່ດີ? ມີສອງຄົນ. ສອງຄົນແລ້ວ. ໃຜຢາກຂາຍເຝີຂາຍໝີ່ ຂາຍເອງພ້ອມບໍ່ ຫຼືວ່າໃຫ້ເມຍຂາຍ? ເມຍຂາຍ. ເມຍຂາຍ. ແມ່ນ ເມຍຂາຍ. ແລ້ວເອົາລູກເຈົ້າໄປສົ່ງນ້ຳ ຈ້າງຄົນເອົາ. ໂອ້ ແນ່ນອນເດ້. ຊ່ວງນີ້ກໍໄປສົ່ງນ້ຳຕະຫຼອດນະ ຜູ້ດອຍນະ. ໂອເຄ ກໍເລີຍວ່າບໍ່ຄ່ອຍໄດ້ຊ່ວຍເຫຼືອເທົ່າທີ່ຄວນ. ຄືທີ່ຜ່ານມານະ ເຫຼືອແຕ່ນີ້ ຄົນດຽວເລີຍ. ຄົນດຽວແມ່ນ. ແຕ່ວ່າອັນນີ້ກໍຊິກັບໄປເຮັດຄືເກົ່າຢູ່ ເພາະວ່າມັນເປັນທາງຂອງເຮົາເຮັດມາແຕ່ດົນແລ້ວ. ແຕ່ວ່າຂໍປັບທີ່ປັບທາງໃຫ້ມັນ ສົ່ງນ້ຳສົ່ງຫຍັງນະ ມັນແບບລູກຄ້າສະໝ່ຳສະເໝີເນາະ. ໃຫ້ມັນລົງລັອກກ່ອນເນາະ. ແມ່ນ ເຮັດໃຫ້ຄົນມາຂັບລົດແທນ. ຈ້າງເອົາຫັ້ນແຫຼະເນາະ. ເລື້ອຍໆ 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 ເປັນເຈົ້າຂອງກິດຈະການ ເປັນເຈົ້າຂອງໂຮງງານນ້ຳ. ຫ້ອງນ້ຳຫ້ອງໃນນີ້ ລຽບເຮືອນນັ້ນລົງໄປ. ໂດຍ ມັນຈະມີຢູ່ທາງຫຼັງເດີ. ໂດຍ ໂອ້ ໂອເຄ ໂອເຄ ນີ້ເປັນຮີດເນາະ. ໂອ້ ແຕ່ຕອນເຮົານີ້ ນຳໂລດບໍ່? ຕອນເອົາກັນນີ້ ຕອນເອົາກັນນີ້ງ່າຍເນາະ. ງ່າຍ ຕອນຊິປະຍາກເນາະ ຕອນນີ້ເນາະ. ແປກໆ ຖ້າມັນໃນບ້ານ. ໂອເຄ ໂອເຄ ເພາະວ່າມີແຕ່ຕົ້ມນ້ຳຊາໃຫ້ກັບອັນພໍ່ເຖົ້າແມ່ເຖົ້າ. ເຮົາໄປຖ່າຍໄປຫຍັງກໍບໍ່ໄດ້ເປັນຫຍັງເນາະ. ບໍ່ເປັນຫຍັງ. ໂອເຄ ດຽວ ກິນເຂົ້າກິນນ້ຳ. ໂດຍ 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 ພັງເນາະເພິ່ນ. ຄັກໆໆ ຢາກໄປເຫັນຢູ່ແປກໆ ເຫັນແຕ່ ຄືວ່າຫຼາຍ ພໍ່ບ້ານດອງກໍເຄີຍໄປຢູ່ບໍ່ ຫຼືບ້ານດຽວກັນບໍ່? ອັນໃດ? ຄືເຫັນພໍ່ບ້ານດອງກໍເຄີຍໄປຖ່າຍຢູ່ ແຕ່ແບບປະມານນີ້ແຫຼະ. ແຕ່ວ່າບໍ່ຮູ້ວ່າຊິ ເຫັນຢູ່ ເຫັນຢູ່ ເຫັນພໍ່ບ້ານດອງ. ແມ່ນບໍ່? ອັນດຽວກັນບໍ່? ທາງຊົນເຜົ່າທາງນີ້ບໍ່? ໜ້າຈະບໍ່ແມ່ນບໍ່ ເບິ່ງຫັ້ນນະ. ຢູ່ທາງໃຕ້ບໍ່ມີບໍ່? ຂ້ອຍບໍ່ແນ່ໃຈ ແຕ່ວ່າ ເຮົາເຫັນມີຄົນໜຶ່ງນະ ເບົາຫຼີ ກໍມາຢູ່ນ້ຳທາຫັ້ນແຫຼະ. ພໍ່ບ້ານດອງແນ່ ບໍ່ຮູ້ຈັກເພິ່ນນະ. ເພິ່ນມັກຫາຢູ່ຫາກິນຫັ້ນນະ. ເຫັນແວບໆຢູ່ນະ. ນັ້ນແຫຼະ ນັ້ນແຫຼະ ເພາະວ່າເຫັນລາວໄປຖ່າຍຢູ່ກໍໄດ້. ເອົາ ແລ້ວກໍກິນເຂົ້າ ຫຼາຍຢູ່ນ້ຳທາ. ເອົາເລີຍເດ້ ກິນເຂົ້າເລີຍ. ອັນນັ້ນ ອັນຄລິບເຈົ້າ ແຕ່ວ່າອັນຄລິບເຈົ້າບໍ່ ອັນນັ້ນໄປຖ່າຍ ລົງມືກ່ອນເດີ ອັນຜູ້ເຖົ້າ ຄືແຕ່ບໍ່ມີຄົນກິນ ໄດ້ອັນເດັກນ້ອຍ ເມຍເດັກນ້ອຍນັ່ງຢູ່ລິມທາງແມ່ນບໍ່? ແມ່ນໆໆ. ໂອ້ ນັ້ນນະ ຂ້ອຍເຫັນ ຂ້ອຍເບິ່ງຢູ່. ເດັກນ້ອຍໆ ແຕ່ຖາມເມຍເຈົ້າບໍ່ ຫຼືລູກຈັ່ງຊີ້ນະ ວ່າແມ່ນບໍ່? ແມ່ນ ນ້ອຍໆໜຶ່ງແດ່ນີ້ກະ ໂອ້ ເດັກນ້ອຍໆໜຶ່ງ ກໍບໍ່ເປັນຫຍັງເນາະ. ກິນອັນນີ້ຕົ້ມໄກ່ເດີ ອັນນີ້ອໍຫຼາມ. ຕົ້ມໄກ່ອໍຫຼາມ. ໂອເຄ ໂອເຄ ພີ່ນ້ອງເອີຍ ຕົ້ມໄກ່ດີເນາະ. ອໍຫຼາມ ເອົາຕົ້ມໄກ່ ອັນນີ້ຕົ້ມໄກ່ອີ່ຫຍັງອັນນີ້ນະ? ອັນນີ້ອໍຫຼາມ ອັນນີ້ຫຼາມຊີ້ນແຫ້ງ ຊີ້ນງົວນີ້ແຫຼະ. ໂອ້ ອໍ ນັ້ນຄືຂົ້ວຫັ້ນເນາະ ບໍ່? ບໍ່ແມ່ນ ບໍ່ແມ່ນ. ເຮັດແນວໃດ? ອໍຫຼາມ ໃສ່ບັກຫຼາມບໍ່? ບໍ່ໄປ ໃສ່ໝໍ້ນີ້ແຫຼະ ຄ້າຍໆກັບເຮົາເອົາຊີ້ນເອົາໄປຕົ້ມ ແລ້ວກໍມະເຂືອໃສ່ ແລ້ວກໍເອົາຜັກຫອມອີ່ຫຍັງໃສ່ນະ ແລ້ວກໍມັນສຸກ ແລ້ວກໍມາຕຳໆໆ ແລ້ວກໍໃສ່. ໂອ້ ຕຳ ເອົາ ຄ້າຍໆຄືຊຸບ ຄືຫຍັງ ຄືຊຸບມະເຂືອມະຫຍັງນີ້ບໍ່? ແມ່ນບໍ່? ຊຸບກໍບໍ່ແມ່ນ. ໂອ້ຍ ໄກ່ເຮົາອອມນີ້ນະ ອອມຊີ້ນຫຍັງຢ່າງເລີຍ. ໜ້າຈະປະມານອອມ ນ້ຳໜ້ອຍ ໆ ແມ່ນໆ ປະມານອອມ ຫຼາມ ຫຼາມຫຍັງເກາະ? ເພິ່ນວ່າເອາະຫຼາມ ຫຼາມຊີ້ນ ຫຼາມຊີ້ນ ສະເພາະແຕ່ທາງນີ້ບໍ່ນີ້? ແມ່ນ. ນີ້ພີ່ນ້ອງເອີຍ ນີ້ ນີ້ ໂຕນີ້ແຫຼະແປກ ເຮົາບໍ່ເຄີຍກິນບ້ານເຮົາ. ແປກເດເນາະ ເອາະຫຼາມ ນີ້ ໄປອັນນ່າ ໄປໄຊຍະກະໄດ້ກິນອີ່ຫຍັງເຮີ້ຍ? ອີ່ຫຍັງ? ເຂົ້າປຸ້ນຮ້ອນ ເຂົ້າປຸ້ນຮ້ອນໄຊຍະເນາະ. ແມ່ນ ອັນນັ້ນກະເຂົ້າປຸ້ນຮ້ອນແປກ. ພີ່ນ້ອງເອີຍ ອັນນີ້ກໍແປກອີກແລ້ວ. ໄດ້ໄປຫຼາຍໝ່ອງກໍໄດ້ກິນຫຼາຍບ່ອນ. ບໍ່ເຄີຍເຫັນເນາະ. ແມ່ນ ບໍ່ເຄີຍ ບໍ່ເຄີຍ. ບໍ່ ມັນອາດຈະຄ້າຍໆກັນກໍໄດ້ ແຕ່ວ່າສົມມຸດວ່າຄືຢູ່ບ້ານເຮົາກໍເພິ່ນໃສ່ນ້ຳຫຼາຍໆເດ້. ເພິ່ນອາດຈະເອີ້ນເປັນອ່ອມເລີຍຊີ້ນະ ແບບເປັນແກງເລີຍຊີ້ນະ. ແມ່ນ. ກໍບໍ່ໄດ້ອັນນີ້ພີ່ນ້ອງເອີຍ. ແລ້ວກໍໂຕນີ້ເດ້ ຈະມີຫຍັງອັນນີ້? ນີ້ແຈ່ວ ແຈ່ວຫຍັງນີ້ເພິ່ນເອີ້ນ? ແຈ່ວຕັບ ແຈ່ວຕັບຂອງໄກ່ນີ້ນະ. ເວລາເຮົາຕົ້ມໄກ່ແລ້ວເອົາຕັບຕຳ ແຈ່ວຕັບໄກ່ ໂອເຄ. ມັນເນາະ. ອັນນີ້ກໍເຄີຍພໍໄດ້ກິນ. ນີ້ເຂົ້າໜຽວເນາະ. ອັນນີ້ ເອົາ ໂອເຄ ໂອເຄ ເອົາ ກິນເລີຍ ນ້ອງເອີຍ ກິນເດີ ກິນເດີ ກິນເດີ. ບ່າວບຸນ ມາກິນແຊບໆ ມາເດີພີ່ນ້ອງເດີ. ກິນເລີຍ ກິນເລີຍ ກິນເລີຍ. ກິນເຂົ້ານຳກັນແຊບໆ ຢູ່ເຮືອນເບົາລີ. ບາດນີ້ບ່າວຕຽງກໍຊິ ກິນເຂົ້າກິນນ້ຳນຳກັນ ຂໍຕົວອະນຸຍາດຈົບຄລິບເລີຍເດີ. ບາດນີ້ມາຮອດມາເຖິງແລ້ວ ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວກໍໄປຫາພັກຫາຜ່ອນ ມື້ອື່ນຈັ່ງວ່າກັນເນາະ ພີ່ນ້ອງເອີຍ. ແລ້ວກໍຊິໄປທາງໃດກໍຈັ່ງວ່າກັນອີກເທື່ອໜຶ່ງ ແຕ່ວ່າຕອນນີ້ກໍກິນເຂົ້າກິນນ້ຳກ່ອນ. ຈັ່ງໃດກໍຂອບອົກຂອບໃຈຫຼາຍໆ FC ເບິດສູ່ຜູ້ສູ່ຄົນເດີ ທີ່ຮັກແພງ ຕິດຕາມລຸ້ນຢູ່ວ່າມື້ໃດຊິຮອດວ່າຊັ້ນເນາະ. ຮອດແລ້ວເດີ ບ້ານເບົາລີເດີ ພີ່ນ້ອງເດີ. ຕ້ອນຮັບເປັນຢ່າງດີພີ່ນ້ອງເອີຍ ອາຫານກິນເຕັມໂຕະ. ປາເທີ ມາເດີ ກິນເຂົ້າແລງນຳກັນຢູ່ບ້ານເບົາລີ ເມືອງຜາອຸດົມ ແຂວງບໍ່ແກ້ວເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເອີຍ ຂອບອົກຂອບໃຈຫຼາຍໆເດີ. ຕ້ອນຮັບເປັນຢ່າງດີເນາະ ເບົາລີ ແລ້ວກໍຄູດອຍ ພີ່ນ້ອງເອີຍ. ມາ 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 ກິນ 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 ກິນ. ກະໂອເຄເນາະ ພໍ່ແມ່ພີ່ນ້ອງ ທີແລກຫັ້ນ ເບົາລີກັບຄູດອຍກັບນ້ອງເຫຼືອມເນາະ ວ່າຈະໄປຈອງຫ້ອງໃຫ້ເພິ່ນ ແຕ່ວ່າໄປ ຂີ່ລົດກາຍເຂົ້າໄປໃນເມືອງ ແລະ ກາຍໄປໃນເມືອງໜ້ອຍໜຶ່ງ ແລ້ວກໍພໍດີທາງບ່າວຕຽງທອງເພິ່ນໂທຫາເຮົາເນາະ ວ່າເພິ່ນນັ້ນຮອດແລ້ວຫັ້ນນະ ຮອດເຮືອນເຮົາແລ້ວຫັ້ນນະ. ເຮົາກໍເລີຍວ່າໄດ້ໂອ້ລົມກັບເພິ່ນ ທີ່ຈິງເຮົາຂີ່ລົດສວນກັນເນາະ ເພິ່ນນັ້ນກາຍເຮົາມາໜ້ອຍໜຶ່ງແລ້ວລະ. ເຮົາກໍເລີຍວ່າໄດ້ກັບຄືນກ່ອນ ກັບຄືນແລ້ວກໍພາເພິ່ນມາກິນເຂົ້າກິນນ້ຳຢູ່ທີ່ເຮືອນຂອງເຮົານີ້ແຫຼະເນາະ. ກໍບໍ່ມີຫຍັງສູ່ເພິ່ນກິນ ພໍ່ແມ່ພີ່ນ້ອງ ຊຸບໄກ່ ແລ້ວກໍມີເອົາຫຼາມເນາະ ໃຫ້ເພິ່ນກັບທີມງານໄດ້ກິນນຳກັນເນາະ. ກໍຄືມີນຳກັນຢູ່ຫ້າຄົນດ້ວຍກັນເນາະ ກໍຄືທາງບ່າວຕຽງທອງ ບ່າວຍາວ ບ່າວບຸນ ແລ້ວກໍບ່າວຕຸນເນາະ ແລ້ວກໍມີອີກຜູ້ໜຶ່ງບໍ່ຮູ້ຊື່ເພິ່ນ ພໍ່ແມ່ພີ່ນ້ອງ ຮູ້ຢູ່ແຕ່ກີ້ລືມເນາະ. ເພິ່ນເປັນມືກ້ອງໃຫ້ກັບທາງບ່າວຕຽງທອງນີ້ນະ ກໍພາເພິ່ນກິນເຂົ້າກິນນ້ຳຈົນສຳເລັດເປັນທີ່ຮຽບຮ້ອຍເນາະ ອີ່ມໜຳສຳລານເໝິດທຸກຄົນເນາະ ແລ້ວກໍພາເພິ່ນມາຊອກບ້ານພັກເນາະ. ກໍໄດ້ບ້ານພັກເປັນທີ່ຮຽບຮ້ອຍ ສົ່ງເພິ່ນເຂົ້າບ້ານພັກເນາະ ເປັນທີ່ຮຽບຮ້ອຍແລ້ວລະ ແລ້ວກໍເຮົາຈຶ່ງກັບມາເຮືອນ ຕອນນີ້ກໍ 22 ໂມງປາຍ 5 ເນາະ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍ ໂອ້ ດີໃຈ ພໍ່ແມ່ພີ່ນ້ອງ ດີໃຈເນາະ ແລ້ວກໍປະທັບໃຈເນາະ ທີ່ວ່າຄັ້ງໜຶ່ງຫັ້ນນະ ເຮົາມີໂອກາດໄດ້ພົບໄດ້ພໍ້ທາງທີມງານຂອງບ່າວຕຽງທອງເນາະ ກໍບໍ່ຄິດບໍ່ຝັນໄດ໋ ພໍ່ແມ່ພີ່ນ້ອງເນາະ ກໍດີໃຈຫັ້ນນະເນາະ ຈົນຫາຄຳມາປຽບເປີຍບໍ່ໄດ້ເນາະ. ກໍມີແຕ່ວ່າໃນຊ່ວງທີ່ເພິ່ນມາເຂດເຮົາ ເຮົາກໍຈະເບິ່ງແຍງເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງ ຕາມກຳລັງທີ່ເຮົາມີເນາະ. ກໍສຳລັບຄລິບນີ້ ບ່າວລີກໍຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈເນາະ ຂໍໃຫ້ທຸກທ່ານເຂົ້າມາຮັບຊົມຄລິບນີ້ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ ແບດມືກໍຂໍໃຫ້ໄດ້ເງິນລ້ານ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ ສະບາຍດີ.